ກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລ້ວກະຜູ້ໃດທີ່ເຂົ້າມາເບິ່ງມາຊົມຄລິບບ່າວຍືງເນາະ, ບ່າວຍືງກະຂໍອວຍພອນໃຫ້ທຸກຄົນຈົ່ງມີສຸຂະພາບແຂງແຮງເນາະ, ໃຫ້ລ່ຳໃຫ້ລວຍເນາະ. ແລ້ວກະສຳລັບມື້ນີ້ແມ່ນຂ້ອຍຈະເຂົ້າປ່າເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເຫັນນີ້ ເຂົ້າປ່າແຖວໄຮ່ ບ່ອນໄຟໄໝ້ລາມປ່າເນາະ. ກໍຄືມື້ນີ້ແມ່ນເຮົາຊິໄປຫາໜໍ່ຄາເນາະ, ເພາະວ່າໜໍ່ຄານີ້ໜ້າຈະອອກ ເພາະວ່າເຂົາຈູດປ່າ ຫຼືວ່າໄຟໄໝ້ລາມປ່ານີ້ ຖ້າວ່າເດືອນໜຶ່ງແລ້ວ ເຂົາຈູດແລ້ວນີ້ ໜໍ່ຄາມັນຈະອອກເນາະ. ເພາະວ່າໃນປີທີ່ແລ້ວບ່າວຍືງກໍເຄີຍໄປຫາ ທຸກຄົນກໍໄດ້ເບິ່ງເນາະ. ແລ້ວກໍຫຼັງຈາກເຮົາຫາໜໍ່ຄານີ້ແລ້ວ ຂ້ອຍກໍຊິກັບຢູ່ສວນມັນ ສວນມັນຕົ້ນ ເຮົາໄປຂຸດມັນຕົ້ນເນາະ. ເພາະວ່າມື້ນີ້ກໍບໍ່ໄດ້ເຂົ້າໄຮ່ ນ້ອງແພງກໍບໍ່ສະບາຍ ສາມມື້ດີສີ່ມື້ໄຂ້ເດ້ ນ້ອງແພງເປັນແບບນີ້ເນາະ. ກໍເລີຍເມຍກໍຍັງຢູ່ບ້ານເນາະ, ແຕ່ຂ້ອຍຊິເຂົ້າປ່າເນາະ ຫາໜໍ່ຄາຫຍັງ ແລ້ວກໍໄປຫຼົກມັນ ແລ້ວກໍກັບບ້ານ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງເນາະ ມື້ນີ້ເນາະ ວ່າເຮົາຊິໄປຫາໜໍ່ຄາວ່າຊິມີຫຼືບໍ່. ບ່າວຍືງກໍຍັງບໍ່ທັນໄດ້ໄປຫາເນາະ, ມື້ນີ້ແຫຼະຊິລອງໄປຊອກໄປຫາວ່າຊິໄດ້ຫຼືບໍ່ ກໍໄປເບິ່ງນຳກັນເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມແບບຍາວໆເລີຍ. ນີ້ ແຖວນີ້ແຫຼະ ເຮົາຊິເລາະໄປຈັກໜ້ອຍ ໄປຫາ ເພາະອັນນີ້ເປັນປ່າທີ່ເຂົາເຈົ້າຈູດໄຮ່ນີ້ ມັນລາມເລີຍ ມັນໄໝ້ແບບນີ້ນະ. ຖ້າວ່າມັນລາມມັນໄໝ້ແບບນີ້ນີ້ ໜ້າຈະມີໜໍ່ຄາ. ນີ້ໆໆ ນີ້ເຫັນແລ້ວພີ່ນ້ອງເນາະ, ແມ່ນໜໍ່ຄາແລ້ວນີ້ໆໆ. ນີ້ ນີ້ ແຕ່ວ່າມັນບໍ່ຄ່ອຍໃຫຍ່ປານໃດນີ້. ນີ້ ເຮົາກໍຊິເລີ່ມເອົາເລີຍເນາະພີ່ນ້ອງເນາະ, ເຮົາຊິເລາະໄປພຸ້ນ ເລາະຂຶ້ນເທິງເລີຍ. ບ່ອນໃດແບບໄຟໄໝ້ລາມປ່ານີ້ ໜ້າຈະມີມັນອອກ ເຮົາກໍເລາະເລີຍ ໄປເລີຍເນາະ. ແຕ່ວ່າມື້ນີ້ນີ້ອາກາດຊິຮ້ອນໆ ພີ່ນ້ອງເນາະ ຈັກໜ້ອຍ. ທາງລຸ່ມຫັ້ນມັນສຽງຈັກສະຕິນເນາະ ເພາະວ່າມີຄົນເລື່ອຍໄມ້ນີ້ ໄມ້ສົນ ໄມ້ແປກນີ້ໆ ເຂົາເຈົ້າເລື່ອຍໄມ້ ສຽງດັງ. ເອົາ ບໍ່ຫຼາຍຫ່າງ ເຮົາຊິເລີ່ມເອົາເລີຍເນາະພີ່ນ້ອງເນາະ ໜໍ່ຄາຂອງເຮົາ. ແຕ່ວ່າມັນບໍ່ທັນໃຫຍ່ປານໃດເນາະ ກຳລັງອອກນີ້ໆ ໜໍ່ປະມານນີ້ແຫຼະ ມັນຍາວນີ້ກຳລັງອອກ. ເຮົາກໍເບິ່ງໂຕຍາວປະມານນີ້ແຫຼະ ເຮົາເອົາໂຕມັນສັ້ນໆແບບນີ້ ກໍບໍ່ທັນໄດ້ເອົາ ບໍ່ຟ້າວເອົາເນາະ. ກະຍ່າງໄປເລີຍເນາະ ເລາະເບິ່ງ. ເພາະວ່າໄຮ່ເຂົາເຈົ້າເຮັດທາງລຸ່ມພຸ້ນເນາະພີ່ນ້ອງເນາະ, ເຂົາຈູດມາມັນກະລາມໄໝ້ຂຶ້ນເທິງເລີຍເນາະພີ່ນ້ອງ. ນີ້ເນາະ ສ່ຳນີ້ກະພໍດີເອົາ ສ່ຳນີ້ນີ້. ນີ້ ສ່ຳນີ້ກະຍັງນ້ອຍໆ ນີ້ ສ່ຳນີ້. ແຕ່ວ່າເຮົາກະເບິ່ງ ຕົວໃດມັນຊິເອົາເປັນ ເຮົາກະເອົາ. ໂອ້ ພີ່ນ້ອງເນາະ ເຮົາຕ້ອງຫຼຽວເບິ່ງໃບມັນ ຖ້າວ່າໃບຂຽວໆ ນີ້ແມ່ນໜໍ່ຂ່າແລ້ວພີ່ນ້ອງເນາະ. ນີ້ ເຮົາກໍຕ້ອງດຶງແຫຼະ. ນີ້ພີ່ນ້ອງ ສ່ຳນີ້ນີ້ພໍດີເອົານີ້ ນີ້ ສ່ຳນີ້. ໂອ້ ພີ່ນ້ອງ ແຖວເທິງນັ້ນ ໜ້າຈະຫຼາຍຢູ່ພີ່ນ້ອງເນາະ. ແຕ່ໜໍ່ໃຫຍ່ໆ ນີ້ ແຖວນີ້ນະ. ນີ້ພີ່ນ້ອງ ບ່ອນຫຼາຍນີ້ ນີ້ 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 ແມ່ນເບິດນີ້ ໜໍ່ຂ່າ ວັນນີ້ຫຼາຍແລ້ວນີ້ ເປັນວົງເລີຍ ເປັນກຸ່ມເລີຍນະ ມັນຢູ່ນະ ໜໍ່ໃຫຍ່ໆ ເລີຍນີ້. ໜໍ່ໃຫຍ່ໆ ນີ້. ອັນນີ້ເຮົາຊິໄປຫາທາງເທິງອີກເນາະ. ອັນນີ້ເຮົາໄປໄວ້ບ່ອນຫັ້ນເນາະ ກັບກະພາ ແລ້ວໄປຫາທາງເທິງອີກເນາະ. ອັນນີ້ແມ່ນເຮົາໄປຫາທາງລຸ່ມພີ່ນ້ອງເນາະ ເຮົາໄປຫາທາງນັ້ນເນາະ. ເຮົາກະປະໄວ້ຢູ່ນີ້ ແຕ່ພາເຮົາຊິເລາະໄປຂຶ້ນເທິງອີກ ທາງນີ້ອີກ. ສຽງດັງຄົນ ພຸ້ນພີ່ນ້ອງ ຄົນເລື່ອຍໄມ້. ເຮົາຊິໄປຫາຕໍ່ອີກ ເຮົາຊິໄປເລາະຂຶ້ນເທິງເນາະ. ຖ້າວ່າບໍ່ມີ ເຮົາກະກັບມາປອກຢູ່ນີ້ແຫຼະຈັກໜ້ອຍເນາະ. ຕົວນີ້ເຮົາໄວ້ຢູ່ນີ້ແຫຼະ. ອນນີ້ເຮົາກະມາຈາກເທິງຫັ້ນເນາະ ເຮົາໄປຫາຢູ່ເທິງເນາະ ກະໄດ້ສ່ຳນີ້ແຫຼະພີ່ນ້ອງເນາະ. ໂອເຄ ເຮົາຊິເລີ່ມປອກ ອາດຈະມີສຽງລົບກວນເນາະ ຕ້ອງຂໍອະໄພເນາະ ເພາະວ່າມີຄົນເລື່ອຍໄມ້ຫັ້ນເນາະ. ເຮົາຊິເລີ່ມປອກເລີຍ. ເຮົາປອກອັນນີ້ແຫຼະ ໃຊ້ເວລາດົນພີ່ນ້ອງເນາະ ກວ່າຊິແລ້ວອັນນີ້ນີ້ 2 ຊົ່ວໂມງ 3 ຊົ່ວໂມງຈັ່ງນັ້ນ ບໍ່ໄຫວ ປອກຄົນດຽວ. ເອົານີ້ທີ່ແນ່ ບັດປອກນີ້ແຫຼະດົນ. ນີ້ ສ່ຳໃດມັນອ່ອນນີ້ ເຮົາກໍຫັກເລີຍເນາະ. ນີ້ ຮຽບຮ້ອຍແບບນີ້. ນີ້ກະຫຼາຍຊົ່ວໂມງແລ້ວພີ່ນ້ອງເນາະ ເຮົາປອກນີ້ ນີ້ ເຮົາປອກເບິດໂຕນີ້ນີ້ ໄດ້ແຕ່ສ່ຳນີ້ເນາະ ບັດເຮົາປອກມານີ້ ປອກບັກຫຼາຍໆນີ້ ເປືອກມັນ. ຍັງໂຕນ້ອຍໆນີ້ ລຳນ້ອຍໆນີ້ ປອກບໍ່ໄຫວ ແບບນີ້ດົນ. ອ່ະ ໄດ້ແລ້ວ ໂຕນີ້ກະປະໄວ້ ນີ້ແຫຼະ ບັດເຮົາປອກໄດ້ ນີ້ ຫຼາຍສ່ຳນີ້ແຫຼະພີ່ນ້ອງເນາະ ແຕ່ວ່າເປືອກມັນຫຼາຍຂະໜາດເນາະ. ອັນນີ້ເຮົາຊິຍັດໃສ່ກະພາເລີຍ. ຍັດຕຸກນ້ຳກ່ອນນະພີ່ນ້ອງເນາະ. ຊ້ອນກະທົງອີກເນາະ. ໂອ້ ພໍດີຢາກເຕັມກະພາເລີຍພີ່ນ້ອງເນາະ. ກໍໄດ້ຫຼາຍເຕີບແລ້ວພີ່ນ້ອງເນາະ. ໂອເຄ ເຮົາຊິຍ່າງກັບບ້ານເລີຍ ບໍ່ແມ່ນກັບບ້ານ ຍັງຊິໄປຫຼົກມັນອີກ ຫຼົກມັນຕົ້ນເນາະ ແລ້ວຈຶ່ງຄ່ອຍກັບບ້ານເນາະ. ຕອນນີ້ເຮົາກະມາຮອດສວນສັບປະລົດເນາະ ຫຼືວ່າສວນໝາກນັດ. ນີ້ ໂຕນີ້ເລີ່ມໝາກແລ້ວ. ນີ້ ສັບປະລົດທີ່ເຮົາເສຍໄວ້ມື້ນັ້ນດົນ ເດືອນກ່ອນໆ. ນີ້ ຫຼາຍໜ່ວຍຢູ່ ມັນໝາກ. ນີ້ ແລ້ວເຮົາຊິຂຶ້ນໄປຂຸດມັນ ມັນຢູ່ເທິງພຸ້ນເນາະ. ແດດແຮງມື້ນີ້. ຫຼາຍໜ່ວຍຢູ່ ອັນໝາກປີນີ້. ໂອ້ ມັນຢູ່ນີ້ມີແຕ່ໜູກວາດກິນພີ່ນ້ອງ. ເປັນເດືອນແລ້ວບໍ່ໄດ້ເຂົ້າມາເບິ່ງມັນ. ອັນນີ້ເຮົາຊິຫຼົກເລີຍເນາະ ຈັກປະມານສອງສາມຕົ້ນຫຼົກ. ມີແຕ່ໜູກວາດກິນ. ບໍ່ໄດ້ໄປຢາມໄປເບິ່ງລະ ມັນຢູ່ນີ້ດົນລະ. ນີ້ເຮົາຈະຍັດເລີຍ ມັນຂອງເຮົາພີ່ນ້ອງເນາະ. ສ່ວນໜໍ່ຄານີ້ແມ່ນເຮົາຍັດໃສ່ຖົງອັນນີ້ເນາະພີ່ນ້ອງ. ເຕັມເລີຍພີ່ນ້ອງ ເຕັມກະຕ່າ. ຮຽບຮ້ອຍພີ່ນ້ອງເນາະ. ບັດນີ້ເຮົາຊິກັບບ້ານເລີຍ. ແດດແຮງເອົາແທ້ເອົາວ່າພີ່ນ້ອງເນາະ. ຕອນນີ້ເຮົາກະມາຮອດບ້ານເນາະພີ່ນ້ອງ. ບັດນີ້ເຮົາຊິເອົາອອກເລີຍເນາະ. ສ່ວນມັນນີ້ເອົາໄວ້ຢູ່ນີ້ແຫຼະ ເອົາໄວ້ໃນກະຕ່າ. ເພາະວ່າອັນນີ້ນີ້ເຮົາຊິເຮັດອາຫານທ່ຽງກິນ. ເຕັມກະດົງເລີຍພີ່ນ້ອງ. ແຕ່ເຮົາຊິເອົາມາເຮັດອາຫານທ່ຽງເລີຍມື້ນີ້ເນາະ. ແລ້ວກະເຫຼືອນັ້ນເຮົາກະແບ່ງໃຫ້ພີ່ນ້ອງພີ່ນຸ່ງ. ມັນຫຼາຍແລ້ວພີ່ນ້ອງ. ເຮົາມາແບ່ງໃຫ້ພໍ່ແມ່ທາງບ່າວຍືງ ແລ້ວກະພໍ່ແມ່ທາງເມຍ. ພີ່ນ້ອງເບິ່ງມືນີ້ ມັນເປັນສີແບບນີ້ເລີຍ ບ່າວຍືງປອກນີ້ ມັນເປັນແບບນີ້ ສີດຳໆ. ອັນນີ້ເມຍຈະແບ່ງໄວ້ໃຫ້ພີ່ນ້ອງອີກເນາະ. ສ່ວນໃນກະໂອຫັ້ນແມ່ນເຮົາຊິເຮັດກິນທ່ຽງມື້ນີ້ເນາະ. ໂຕນີ້ນີ້ເຄິ່ງໜຶ່ງເອົາໄວ້ໃຫ້ເຮົາ ແລ້ວກະແບ່ງໃຫ້ເຂົາເຈົ້າອີກເນາະ ໃຫ້ພີ່ນ້ອງພີ່ນຸ່ງ. ເມຍເອົາໄປໃຫ້ຄອບຄົວພໍ່ແມ່ອີກ. ນ້ຳທີ່ເຮົາຕົ້ມກະຟົດ ບັດນີ້ເຮົາຈະໃສ່ເລີຍ. ຈັກໜ້ອຍຈຶ່ງມາບິແບບສຸກຈັກໜ້ອຍເນາະ. ເອົາໝາກງາພີ່ນ້ອງມາຂົ້ວເນາະ ໜ້າຈະໄດ້ແລ້ວສ່ຳນີ້ເນາະ ໝາກງາຂາວ. ຕອນນີ້ກະໃກ້ຊິສຸກແລ້ວພີ່ນ້ອງເນາະ ຟົດແຕ່ດົນແລ້ວ ອາດຊິຕົ້ມຈັກປະມານ 5 ນາທີອີກເນາະ ແລ້ວຈຶ່ງຄ່ອຍປົງ. ໃສ່ນ້ຳພີ່ນ້ອງເນາະ. ເອົາມາແຊ່ໃສ່ນ້ຳເຢັນເລີຍພີ່ນ້ອງເນາະ. ເຮົາຕ້ອງແຊ່ໄວ້ໃຫ້ມັນເຢັນ ແລ້ວຈຶ່ງເອົາມາຊອຍອີກເນາະ ຊອຍສ່ຳພໍດີແຫຼະ ຫຼືວ່າເຮົາຕັດສ່ຳພໍດີງາມເນາະ. ຂົ້ວໝາກງາ. ຂົ້ວພິກ. ຕຳພິກ. ຫັ່ນສ່ຳພໍດີເລີຍພີ່ນ້ອງເນາະ ສ່ຳພໍດີງາມ. ຊອຍເຄື່ອງຫອມມັນພີ່ນ້ອງ. ຊອຍຫອມບົ່ວ ຊອຍຫອມເປ ຊອຍຫອມແດງ. ຕອນນີ້ກະລຽບຮ້ອຍ ເຮົາຕຽມເຄື່ອງປຸງ ເຮົາຊິເລີ່ມປຸງເລີຍເນາະ. ນີ້ໃສ່ໝາກງາ ໃສ່ໝາກພິກ ພິກຜົງ ກະໃສ່ເກືອ ຜົງນົວ ປະບາວ ກະໃສ່ປາແດກ ໃສ່ຜົງນົວອີກ. ກະໃສ່ປາແດກ ປາແດກສຳເລັດຮູບພີ່ນ້ອງ. ເຮົາຊິປະສົມກ່ອນ ສ່ວນເຄື່ອງຫອມນີ້ໃສ່ນຳຫຼັງ. ນີ້ເຮົາປະສົມກະເຂົ້າກັນລຽບຮ້ອຍ ສຸດທ້າຍນີ້ເຮົາຈະໃສ່ເຄື່ອງຫອມເນາະ. ນີ້ໃສ່ເຄື່ອງຫອມທີ່ເຮົາຊອຍໄວ້ນີ້ລົງເລີຍ. ອັນນີ້ແມ່ນຫອມປົ່ນພີ່ນ້ອງເນາະ ຫອມປົ່ນ ກະໃສ່ຄືກັນ ແກມເອົາເລີຍ ໃສ່ເລີຍບັດນີ້ ໄດ້ແລ້ວ. ເຕັມຖ້ວຍເລີຍພີ່ນ້ອງເນາະ ໃນຊາມຫັ້ນກະຍັງເອົາໄວ້ອີກເນາະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ຊຸບໜໍ່ຂ່າພີ່ນ້ອງເນາະ ເຮັດແບບສູດງ່າຍໆ. ອັນນີ້ແມ່ນແກງອີກ ອາຫານເຊົ້າ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາ ມາ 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 ມາກິນເຂົ້າທ່ຽງນຳກັນ. ມາກິນເຂົ້າທ່ຽງນຳກັນ. ເອີ ເອົາ ມາ ມາ ມາກິນເຂົ້າທ່ຽງນຳກັນ. ມາທຸກຄົນ ນ້ອງພອຍນີ້ກະລືມວ່າດົນ ບໍ່ເຄີຍເອີ້ນລຸງປ້າມາກິນເຂົ້ານີ້. ກໍຍັງດອກ ໄອ້ຈານຸນຈະປະເກຣະໃຫຍ່ ໃຫຍ່ຍັງດອກ ກູຕັກໃຫຍ່ຈາ ຈາໃຫ້ຍັງດອກ ໃຫຍ່ ຄັນປະເກຣະ ຍັງໄດ້ ເອີ ຍັງດອກ ເທົ່າໃຫຍ່ຈາ ຕຳກະຕິນ້ອຍ. ນັ່ງ ນັ່ງນີ້ ກິນເຂົ້ານີ້ ເຮົາວາງຢູ່ນອກເລີຍພີ່ນ້ອງ. ງົວກະດັດ ງົວກະດັດ ງົວນັ້ນແຫຼະວະ ດັນ ເອີ ດັນ. ຕາຍເລີຍ. ນ້ອງແພງນີ້ໂຕຮ້ອນ ເປັນໄຂ້. ກິນ ກິນ ນ້ອງພອຍ ນັ່ງລົງ. ນ້ຳກັນນະ ນ້ຳກັນນະ.